ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບວຽກງານການຫັນລົງກໍ່ສ້າງຮາກຖານການເມືອງຢູ່ນະຄອນຫຼວງວຽງຈັນຂອງນາຍຕຳຫຼວດກົມໃຫຍ່ການເມືອງປະຈຳ 6 ເດືອນຕົ້ນປີ 2026 ໃນວັນທີ 2 ກໍລະກົດ ປີ 2026 ນີ້ ເປັນປະທານໂດຍ ພົນຈັດຕະວາ ຊາຍຄອງ ພິດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຜູ້ຊີ້ນຳນາຍຕຳຫຼວດກົມໃຫຍ່ການເມືອງທີ່ລົງກໍ່ສ້າງຮາກຖານຢູ່ນະຄອນຫຼວງວຽງຈັນ. ມີຕາງໜ້າກົມໃຫຍ່ການເມືອງ, ຄະນະພັກ, ກົມ 509, ຄະນະກອງເສນາກໍ່ສ້າງຮາກຖານຂັ້ນນະຄອນຫຼວງ ແລະ ນາຍຕຳຫຼວດທີ່ລົງກໍ່ສ້າງຮາກຖານການເມືອງເຂົ້າຮ່ວມ. ພັນຕີ ບັນດິດ ແກ້ວບຸບຜາ ພະນັກງານປະຈຳກອງເສນາກໍ່ສ້າງຮາກຖານຂັ້ນນະຄອນຫຼວງ ໄດ້ຜ່ານບົດສະຫຼຸບວ່າ ນາຍຕຳຫຼວດທີ່ລົງກໍ່ສ້າງຮາກຖານການເມືອງຢູ່ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ທັງໝົດ 573 ສະຫາຍ, ຍິງສາມສະຫາຍ. ສະເພາະນາຍຕຳຫຼວດຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ທີ່ລົງກໍ່ສ້າງຮາກຖານການເມືອງຢູ່ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ມີຈຳນວນ 37 ສະຫາຍ ປະຈຳຢູ່ຫົກກອງຮ້ອຍ ແລະ ກອງເສນາ. ໃນການປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ 2026 ນາຍຕຳຫຼວດຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ທີ່ລົງກໍ່ສ້າງຮາກຖານການເມືອງຢູ່ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ສຸມໃສ່ທຸກເຫື່ອແຮງ ແລະ ສະຕິປັນຍາ ໃນການປະກອບສ່ວນເຮັດວຽກງານຮ່ວມກັບກອງບັນຊາການປ້ອງກັນຄວາມສະຫງົບເມືອງ, ອົງການປົກຄອງບ້ານ ແລະ ຫ້ອງການປ້ອງກັນຄວາມສະຫງົບກຸ່ມບ້ານທີ່ຕົນປະຈຳຢູ່ ແລະ ສາມາດຍາດໄດ້ຜົນງານທີ່ພົ້ນເດັ່ນຄື ເຂົ້າປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12, ເຂົ້າປ້ອງກັນ ແລະ ເປັນອະນຸກຳມະການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ເຂົ້າປ້ອງກັນງານປະເພນີບຸນປີໃໝ່ລາວ, ເຂົ້າຮ່ວມປະກາດຮັບຮອງຕາແສງຊ້າງມີໄຊ. ນອກນີ້ຍັງໄດ້ຈັບກຸ່ມຄ້າຂາຍຢາເສບຕິດຈຳນວນຫົກຄົນ, ຍຶດຂອງກາງຢາບ້າຈຳນວນ 697 ມັດ ເທົ່າກັບ 1 ລ້ານກວ່າເມັດ, ເຂົ້າຮ່ວມຈັບກຸ່ມແກ້ງສະແກມເມີໄດ້ 78 ຄົນ, ຍິງ 10 ຄົນ, ເຂົ້າຮ່ວມເຮັດວຽກນຳກົມວິຊາສະເພາະ ແລະ ກວດຄົ້ນໂຮງງານຜະລິດເຫຼົ້າເຖື່ອນ, ມີຂອງກາງເຄື່ອງຜະລິດເຫຼົ້າຈຳນວນຫ້າເຄື່ອງ. ໃນນີ້ຍັງມີຢາປະສົມປຸງແຕ່ງເຫຼົ້າຈຳນວນ 25,000 ເມັດ ແລະ ວຽກງານອື່ນໆອີກ. ໃນໂອກາດນີ້, ພົນຈັດຕະວາ ໄຊຄອງ ພິດສະວົງ ໄດ້ມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໃຫ້ພະນັກງານກໍ່ສ້າງຮາກຖານການເມືອງຍົກສູງຄວາມຮັບຜິດຊອບ, ຍຶດໝັ້ນຈັນຍາບັນວິຊາຊີບ, ໃກ້ຊິດຕິດແທດກັບປະຊາຊົນ, ຮັບຟັງຄວາມເຫັນ ແລະ ສ້າງຄວາມສາມັກຄີພາຍໃນບ້ານ ແລະ ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ປຸກລະດົມຂົນຂວາຍປະຊາຊົນປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການແກ້ໄຂບັນຫາຕ່າງໆທີ່ເກີດຂຶ້ນຢູ່ໃນຮາກຖານ ເພື່ອສ້າງຮາກຖານການເມືອງໃຫ້ເຂັ້ມແຂງ, ປອດໄພ, ມີຄວາມສະຫງົບຮຽບຮ້ອຍ ແລະ ສາມາດຮັບໃຊ້ປະຊາຊົນໄດ້ຢ່າງມີປະສິດທິຜົນ.